ເບິ່ງແມ່ທຸກຄົນ ນ້ຳພຸຫັ້ນນະ ເປັດຈະຖ່າຍຮູບໃຫ້ທຸກຄົນເບິ່ງເດີ. Let's go. ທຸກຄົນ ມື້ນີ້ເປັດຈະພາທຸກຄົນໄປເຊັກອິນສອງສະຖານທີ່ສຳຄັນຂອງນະຄອນຫຼວງວຽງຈັນເນາະ, ນັ້ນກະຄືປະຕູໄຊອະນຸສາວະລີ ພະທາດຫຼວງວຽງຈັນເນາະ. ຊິເປັນຈັ່ງໃດກໍໄປເບິ່ງນຳກັນເລີຍ Let's go. ທຸກຄົນ ຕອນນີ້ເປັດກະຢູ່ອະນຸສາວະລີປະຕູໄຊເນາະ ຂອງລາວເນາະ, ຢູ່ໃຈກາງນະຄອນຫຼວງວຽງຈັນເລີຍ. ເບິ່ງແມ່ ຄົນມາອອກກຳລັງກາຍ ແລ້ວກະມາທ່ອງທ່ຽວຫຼາຍເລີຍ. ດຽວຈະພາໄປຊົມບັນຍາກາດທາງໃນເນາະ, ມີນ້ຳພຸນ້ຳຫຍັງນຳ. ປະຕູໄຊອະນຸສາວະລີສ້າງຕັ້ງຂຶ້ນໃນປີ 1957 ເນາະ, ເຊິ່ງເປັນປະຕູແຫ່ງຄວາມສຳເລັດຂອງປະຊາຊົນລາວ ແລ້ວກະຕັ້ງຢູ່ໃນໃຈກາງນະຄອນຫຼວງວຽງຈັນເນາະ. ຖ້າທຸກຄົນໄດ້ມາກະເລີຍຢ່າລືມມາແວະຖ່າຍຮູບເດີ ເຊັກອິນງາມໆ. ເບິ່ງແມ່ທຸກຄົນ ນ້ຳພຸຫັ້ນນະ ແບບອາຍນ້ຳອອກມາເນາະ ແລ້ວກະເຢັນໆ ງາມບໍ່? ຕອນແລງກະຈະມີໄຟເນາະ ຈະຄົນລະວິວກັນ ກະຈະແບບມີໄຟຢູ່ນ້ຳພຸສ່ອງຂຶ້ນມາ ມີເພງອີ່ຫຍັງຊີ້ຫັ້ນນະ ງາມ. ຕອນນີ້ເປັດກະມາຮອດພະທາດຫຼວງວຽງຈັນແລ້ວເນາະທຸກຄົນ. ທາງໃນກະມີບັນຍາກາດແບບເຢັນດີເນາະ, ແຕ່ກ່ອນເຮົາຈະເຂົ້າມາ ເຮົາກະຕ້ອງໄດ້ເສຍຄ່າປີ້ ກະຄືຄົນລາວ 5000 ກີບ, ຄົນຕ່າງປະເທດ 10000 ເນາະ. ເປັດກຳລັງຈະໄຫວ້ພະແລ້ວເນາະ, ກະທີ່ຈິງເຂົາເຈົ້າຕ້ອງຍ່າງອ້ອມກົມມະລຽນສາມຮອບເນາະ ເພື່ອເປັນການວຽນທຽນ. ຕອນນີ້ກະກຳລັງຍ່າງອ້ອມກົມມະລຽນຢູ່, ດຽວຈະຖ່າຍບັນຍາກາດໃຫ້ທຸກຄົນເບິ່ງເດີ. ເປັນຈັ່ງໃດທຸກຄົນ ງາມບໍ່? ສີເຫຼືອງອາລາມງາມໆເນາະ, ຮຸ່ງເຮືອງເຫຼືອງເຫຼື້ອມນີ້ແຫຼະ. ບັນຍາກາດກະເຢັນດີ, ມີນັກທ່ອງທ່ຽວເຂົ້າມາຕະຫຼອດເນາະ, ເພາະວ່າມັນກະສາມາດເປັນສິ່ງສຳຄັນຂອງປະຊາຊົນລາວທີ່ວ່າຢູ່ໃນນະຄອນຫຼວງວຽງຈັນຫັ້ນນະ, ທີ່ວ່າສັກກາລະບູຊາຊີ້ຫັ້ນນະ. ແລ້ວຕອນນີ້ເປັດກະຍ່າງອອກມານອກທາງໜ້າຂອງພະທາດຫຼວງແລ້ວເນາະ, ກະຈະມີຮູບປັ້ນຂອງພະເຈົ້າໄຊເສດຖາທີ່ປະດິດຢູ່ໃນບໍລິເວນທາງໜ້າຂອງພະທາດຫຼວງເນາະ.